ພໍ່ຊ່າງຢຸດເຮັດວຽກກໍບໍ່ ຄືແນວໃດ? ເອີ ຢຸດພັກກ່ອນ ເພາະວ່າມັນເຮົາກໍ່ໄດ້ສອງກ້ອນ ຍັງກັນຂຶ້ນຢູ່ ມັນແຂງກໍ່ຕໍ່ມື້ແລງຫັ້ນນະ. ອໍ ແລ້ວກໍຖ້າ ລໍຖ້າເອົາດິນຫັ້ນແຫຼະ ເພາະວ່າເຮົາພັກເຂົາບໍ່ໄດ້ພັກ ມັນມີແຕ່ເອົາດິນເອົາຫຍັງເຂົ້າໄປຊ່ວຍເພິ່ນ. ບ່າຍໆວ່າຊິເມືອຈອບເບິ່ງເມຍແດ່ວ່າ. ເອົ້າ ເມຍເປັນຫຍັງຫັ້ນນະ? ວ່າແລ້ວໂທ ຄືວ່າບໍ່ເຫັນໂທຕິດຕໍ່ ເມື່ອວານນີ້ຄືບໍ່ໄດ້ວ່າແນວໃດ ເພິ່ນຄືບໍ່ໄດ້ໂທຫາ ແຕ່ເກົ່າຄ່ຳແລ້ວໂທນະ. ອໍ ໂທລະສັບຕາຍບໍ່ ຫຼືວ່າໃດ? ໂອ້ ເປັນຫ່ວງເມຍ. ແມ່ນ. ຊັ້ນອັນເມຍບໍ່ສະບາຍ ຄືວ່າເປັນຫຍັງບໍ່ຕິ? ຕອນບ່າຍນີ້ຊິເມືອ? ເອີ 3-4 ໂມງເມືອ ແລ້ວກໍມື້ເຊົ້າອອກມາແຕ່ເຊົ້າ. ປ້າ ສົ່ງໂຕຄືຄັກແທ້ເຮີ້ຍ ເບິ່ງ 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 ປ້າໂທ້ ເບິ່ງ ເອົາອອກດີໆ ສົ່ງແຕ່ງບໍ່ນີ້? ເອົາອອກ ມືເຮົາອອກ ໃຫ້ FC ເບິ່ງດູນີ້. ປ້າ ຂາດເປົ້າຄັກອີ່ຫຼີ ສົ່ງກໍໄດ້. ມີໂຕດຽວບໍ່ ສົ່ງຂາຍາວນີ້? ເຮີ້ ນອນຄືນເລີຍເດ້ ນອນນຳຊ່າງ ມື້ແລງມັນຊິນອນນຳໃຜເດ້ມື້ແລງ. ອ້າວ ພີ່ນ້ອງເອີຍ ເປີດພາບເປີດຈໍຂຶ້ນມາ ກະຢູ່ເຮືອນຂອງນ້ອງບຸນທະວີ ສາຍຟ້າ ມື້ນີ້ກະເນາະ ແຕ່ເຊົ້າພີ່ນ້ອງເອີຍ ຂຶ້ນມາຮອດພີ້ກະພໍດີ 10 ໂມງພີ່ນ້ອງເນາະ. ພໍດີວ່ານ້ອງວັດໄຊກະຂຶ້ນມາແຕ່ເຊົ້າ ມື້ເຊົ້ານີ້ກະໄດ້ອອກມາແຕ່ເຮືອນກະ 9 ໂມງ 8 ໂມງປາຍ 9 ໂມງນີ້ແຫຼະພີ່ນ້ອງເນາະ. 8 ໂມງເຄິ່ງ 9 ໂມງ ມາຮອດພີ້ກະພໍດີ 10 ໂມງພີ່ນ້ອງເນາະ. ມື້ນີ້ກະມາແຕ່ເຊົ້າ ມາຜູ້ດຽວພີ່ນ້ອງເນາະ. ເພາະວ່າທາງບ່າວນິວເພິ່ນວ່າ ເພິ່ນເພື່ອຊິ ຍັງບໍ່ຮູ້ວ່າຊິໄດ້ມາຫຼືບໍ່ ເພິ່ນວ່າເນາະ. ເພິ່ນໄປຕັດຜົມ ຕັດຜົມ ເພິ່ນຄາວຽກເພິ່ນ ເພິ່ນວ່າເນາະ. ນ້ອງວັດໄຊກໍເລີຍແລ່ນຂຶ້ນມາກ່ອນພີ່ນ້ອງເອີຍ. ຂີ່ມໍເຕີໄຊແມ່ຂຶ້ນມາແລ້ວເນາະ ເພື່ອຊິຮອດກໍ ປາດທິໂທ້ ລົມແຮງພີ່ນ້ອງເນາະ. ໂພດໂພວ່າລົມ ຂາຂຶ້ນມາແລ້ວລົມມັນເດ້ພີ່ນ້ອງ ເຮົາຂີ່ລົດຈັກຄ່ອຍຂີ່ຂຶ້ນມາພີ່ນ້ອງເນາະ. ຄະແນນ ຄະເຊີນວ່າຊິຮອດຍາມມັນອີ່ຫຼີອີ່ຫຼໍນີ້ ປ້າ ຄືປີກ່ອນນະເນາະ ຊ່ວງນ້ອງປາໄຊໄປເຮືອນຊ່າງແກ້ວ ປ້າ ໂທ້ ບໍ່ໃຫ້ເວົ້າ ລົມພີ່ນ້ອງເນາະ. ຄັນຊ່ວງຍາມໜາວນີ້ກໍຂີ້ງໍຫັ້ນແຫຼະ ຄັນຂີ່ລົດຈັກລົດຫຍັງນີ້ກໍໜາວ ແຕ່ກໍບວກລົມ ແຕ່ກໍເຮັດໄດ້ພີ່ນ້ອງເນາະ ສູ້ໄປແນວບໍ່ມີລົດໃຫຍ່ລົດຫຍັງເນາະ ກໍຄ່ອຍໄປຄ່ອຍມາຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະ FC ແລະ ຜູ້ຫຼັກຜູ້ໃຫຍ່ໃຈດີທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ສາຍກົກສາຍບຸນອີກແລ້ວພີ່ນ້ອງເນາະ. ມື້ທີສອງພີ່ນ້ອງເອີຍ ມື້ທີສອງຂອງການປ່ຽນຊື່. ເອົາ ພີ່ນ້ອງເນາະ ພົບພໍ້ກັນກັບກົກຂອງນ້ອງພອນໄຊ ມື້ນີ້ກະເປັນນີ້ແຫຼະພີ່ນ້ອງເນາະ ກະຊິພາພີ່ນ້ອງມາເບິ່ງມາຊົມ ອັບເດດເບິ່ງຫ້ອງນ້ຳເນາະ ວ່າຮອດສາງຮອດໃສແລ້ວພີ່ນ້ອງເນາະ. ທາງຜູ້ຊ່າງເຮັດມື້ນີ້ ມາລຸ້ນນຳກັນວ່າຊິໄດ້ຕັ້ງວົງກົບບໍ່ ຄືວ່າແນວໃດພີ່ນ້ອງເນາະ. ແຕ່ວ່າເພິ່ນຊິເຮັດແນວໃດກໍຖ້າເບິ່ງນຳກັນພີ່ນ້ອງເນາະ. ແຕ່ວ່າຄັນນັ້ນກໍເອົາດິນເອົາຫຍັງເຂົ້າໃຫ້ມັນພຽງ ໃຫ້ມັນເຕັມກ່ອນ ແລ້ວຈັ່ງຕັ້ງວົງກົບ ຈັ່ງກໍ່ຂຶ້ນແລ້ວເລີຍພີ່ນ້ອງເນາະ. ແລ້ວກໍຈັ່ງເທພື້ນ. ບາງຄົນກໍວ່າເອົາດິນເຂົ້າກ່ອນ ແລ້ວກໍຈັ່ງຕັ້ງວົງກົບ ເອົາດິນເຂົ້າກ່ອນ ແລ້ວກໍເທພື້ນກ່ອນ ເພິ່ນວ່າ ແລ້ວກໍຈັ່ງຕັ້ງວົງກົບ ແລ້ວກໍຈັ່ງກໍ່ຂຶ້ນ ບາງຄົນເນາະ. ເຫັນຢູ່ FC ຄອມເມັນມາມື້ຄືນ ເພິ່ນວ່າພໍ່ເພິ່ນ ເອື້ອຍບໍ່ ມີທັງເອື້ອຍຫຍັງກໍບໍ່ຮູ້ຊື່ເພິ່ນດອກເນາະ ເພິ່ນຄອມເມັນມາ ເພິ່ນວ່າ ເພິ່ນເຫັນພໍ່ເພິ່ນເຮັດຫາ ເອົາດິນເຂົ້າ ແລ້ວກໍເທພື້ນກ່ອນ ເພິ່ນວ່າເນາະ ແລ້ວກໍຈັ່ງຕັ້ງວົງກົບກໍ່ຂຶ້ນ ອັນນີ້ກໍສູດໃຜສູດມັນເນາະ ພີ່ນ້ອງເນາະ. ແຕ່ວ່າທາງພໍ່ຊ່າງນີ້ກໍຍັງບໍ່ຮູ້ວ່າເພິ່ນເຮັດຈັ່ງໃດຕໍ່ ພີ່ນ້ອງເນາະ. ດຽວເຮົາເບິ່ງຊົມນຳກັນມື້ນີ້ກັນເນາະ ເພາະວ່າວານນີ້ນ້ອງພອນໄຊກັບບ່າວນິວກໍເມືອແຕ່ເວັນ ພີ່ນ້ອງເອີຍ. ເພາະນ້ອງພອນໄຊກໍພ້າວເມືອບູຊາ ພີ່ນ້ອງເນາະ ເພາະວ່າວັນພະວັນສິນແຫຼະ ປະບໍ່ໄດ້ ພີ່ນ້ອງເອີຍເນາະ. ຄັນວ່າບໍ່ຈຳເປັນອີ່ຫຼີກໍບໍ່ຢາກປະ ພີ່ນ້ອງເນາະ. ພວກນ້ອງບຸນທະວີ ມາໃສຫຳ? ມາແຕ່ໃສ? ມາແຕ່ຊື້ຂອງກິນ ຂອງກິນ. ເອີ ຍັງບໍ່ໄດ້ພາກິນເຂົ້າບໍ່? ຍັງ. ໂອ້ ເອົາຊະ ເອົາ ພໍດີເລີຍ ຖ່າຍ ເອົາແຕ່ປີ້ງປາມາໃຫ້. ໂດຍ ໂດຍ ປີ້ງປາດຸກກັບປາຂາວ ອີ່ມຢູ່ດອກ ຫາສາມຄົນນະ. ພາກັນກິນເລີຍ. ໄດ້ບໍ່ສັ່ງກົກນະ ບໍ່ມີກົກນະ ມີຫຍັງມາຫຼິ້ນໃສ່ ບໍ່ມີ ເດ້. ນີ້ກິນປີ້ງປານີ້ ຍັງບໍ່ທັນກິນເຂົ້າເຊົ້າບໍ່? ໂອ້ ພາກັນກິນປີ້ງ ຮະ? ຊື້ຫຍັງ? ບໍ່ ອ້າຍຊື້ມາໃຫ້. ເດ້ ຂອງເຮົາເອົາປີ້ງປາມາໃຫ້. ມັນຫຍັງເຮົາບໍ່ໄດ້ໃສ່ບໍ່ມີ ເພາະວ່າມີແຕ່ບ້ານຄຳພຸ້ນ. ໃຊ່ເຮີ້ຍ ມີແຕ່ເກັບຕົວນີ້ອອກເບິດລະ. ເປັນໃດທາງພໍ່ຊ່າງ ຈຸດເຮັດວຽກກໍບໍ່ ຄືແນວໃດ? ຢຸດພັກກ່ອນ ເພາະວ່າມັນເຮົາກໍ່ໄດ້ສອງກ້ອນ ຍັງກັນຂຶ້ນ ມັນແຂງກໍ່ຕໍ່ມື້ແລງຫັ້ນນະ. ອໍ ແລ້ວກໍຖ້າ ລໍຖ້າເອົາດິນ ເພາະວ່າເຮົາພັກກໍບໍ່ໄດ້ພັກ ມັນມີແຕ່ເອົາດິນເອົາຫຍັງເຂົ້າໄປຊ່ວຍເພິ່ນ. ບ່າຍໆວ່າຊິເມືອຈອບເບິ່ງເມຍແດ່ວ່າ. ເອົ້າ ເມຍເປັນຫຍັງຫັ້ນນະ? ວ່າແລ້ວໂທ ຄືວ່າບໍ່ເຫັນໂທຕິດຕໍ່ ເມື່ອວານນີ້ຄືບໍ່ໄດ້ວ່າແນວໃດ ເພິ່ນຄືບໍ່ໄດ້ໂທຫາ ແຕ່ເກົ່າຄ່ຳແລ້ວໂທນະ. ໂທລະສັບຕາຍບໍ່ ຫຼືວ່າໃດ? ໂອ້ ເປັນຫ່ວງເມຍ. ແມ່ນ ຊັ້ນອັນເມຍບໍ່ສະບາຍ ຄືວ່າເປັນຫຍັງບໍ່ຕິ? ຕອນບ່າຍນີ້ຊິເມືອ? 3-4 ໂມງເມືອ ແລ້ວກໍມື້ເຊົ້າອອກມາແຕ່ເຊົ້າ ເອົາເອກະສານມາ. ໂອ້ 3-4 ໂມງແລງ. ແມ່ນ ເພາະວ່າເຮັດວຽກກ່ອນ ເພາະວ່າເຮົາກໍ່ໄປ ເຮົາຢາກໄດ້ຕັ້ງວົງກົບແລ້ວ ຄວາມໝາຍວ່າເອົາດິນເຂົາຫັ້ນນະ. ໂດຍ ໃຫ້ມັນເຕັມກ່ອນ ແລ້ວເຮົາຈັ່ງສະບາຍ ເຮົາກໍ່ຢາກຮັດວົງກົບເລີຍ. ເພາະວ່າມັນສູງຫຼາຍ ເຮົາບໍ່ໄດ້ຮັດວົງກົບ ມັນກໍບໍ່ຢາກຄັກໃຈ. ໂດຍ ໂອ້ ກໍພັກໃຫ້ມັນແຂງໂຕແດ່ ຄັນຊິເວົ້າກໍດີ. ມັນກໍໄດ້ສ່ຳນີ້ຢູ່ ເອົາເພີ່ມອີກ ມື້ແລງກໍປະມານ ໃຫ້ເບິດຊະສອບໜຶ່ງມື້ນີ້ຫັ້ນນະ. ຊິກໍ່ໃຫ້ເບິດສອບອີກສອບໜຶ່ງ. ຍັງເຫຼືອໜ້ອຍດຽວຫັ້ນລະຫວາ? ແມ່ນ. ຂຶ້ນບາດນີ້ມັນກໍເປັນຖານເກາະຂຶ້ນໄປ ແລ້ວກໍສຸດອີກ ກ້ອນນີ້ກ້ອນໜ້າ ຖ້າເພິ່ນວ່າມີບລັອກ ເພິ່ນກໍໄດ້ຕັ້ງບລັອກນະ. ຄັນອັນນ່າມີຊ່ອງລົມບໍ່ມີນະ ຖືວ່າໃຫ້ເພິ່ນມາກ່ອນ. ເອົາ ເອົາໄປຕາມຂັ້ນຕອນເພິ່ນຫັ້ນແຫຼະ. ໂດຍ ໂດຍ ມີຊິເອົາດິນເຂົ້າ ຄັນວ່າແລ້ວຕົວນີ້ ເອົາດິນເຂົ້າໃສ່ເພິ່ນ ກໍ ຄັນຊອກດິນນີ້ແຫຼະນີ້ ຊິເອົາຊິໃກ້ໆນີ້ ພໍໄດ້ມັນເຕັມກ່ອນ. ຖ້າຈະເອົາແຖວໃດ? ຄືວ່າແຖວໃກ້ໆນີ້ແຫຼະ ຖ້າໄດ້ມີ ຂຸດເອົາໃນຫັ້ນເລີຍບໍ່? ແມ່ນ ໃນວັນນັ້ນແຫຼະ ຢູ່ພີ້. ອໍ ມັນຊິບໍ່ ບໍ່ແລ້ວມັນຊິ ນ້ຳມັນຊິບໍ່ອ່າງບໍ່ ຂຸດເອົານະ? ໂດຍ ຊິໄດ້ໃຫ້ຊຸມເພິ່ນຍູ້ຖົມຄືນຫັ້ນນະ. ອັນນີ້ເດ້ຊະ ແຖວນີ້ບໍ່ໄດ້ບໍ່? ໄດ້ ແຕ່ວ່າເຮົາບໍ່ມີແນວພາໄປນີ້ແຫຼະ. ບໍ່ມີລໍ້ ບໍ່ມີຫຍັງ. ແມ່ນ ຊິຍູ້ຊິຄຸ ຊິຫິ້ວຊິຄຸ ຈັກເຮັດມື້ ຈັກຊົ່ວໂມງລະຊິເຕັມ. ພະຍາຍາມວ່າຊິຂຸດເອົາຢູ່ນີ້ຫັ້ນແຫຼະ ເປັນການ ອັນລໍ້ ອັນນັ້ນເດ້ຊະ ລໍ້ລຸງເຈົ້າບໍ່ມີບໍ່? ຢ້ານວ່າລໍ້ລຸງລໍ້ອັນພີ່ນ້ອງ ເຂົາຍັງຢືມໄປ ເຂົາເອົາມາສົ່ງ ເອົາມາກໍໄດ້ດອກ ໄດ້ແລ້ວລໍ້ ສະບາຍເຮັດວຽກ. ລໍ້ເຮົາກໍມີດອກຢູ່ເຮືອນອັນໜຶ່ງ ແຕ່ວ່າຄືເກົ່າແລ້ວ ບໍ່ມີລົດໃຊ້ມາພີ່ນ້ອງເນາະ. ນ້ອງໄຊກໍຂີ່ລົດຈັກມາ ຄັນວ່າບໍ່ ເບົານິວພຸ້ນພີ່ນ້ອງ. ຢ່າໄປນັ່ງລົງ ມັນແຕກ ມັນແຕກ ຢຸດໆ ບໍ່ເຮັດອັນນັ້ນ ມັນແຕກ ມັນບໍ່ໄດ້ອັນນັ້ນນະ ມັນແຕກນະ ກະປູສາດນອນນີ້. ວ່າຊ່ວງແລງໆ ບາງເທື່ອຊິກັບມາຈອບເມຍບໍ່? ຄັນວ່າເພິ່ນບໍ່ຕິດຕໍ່ມາ ຄັນເພິ່ນຕິດຕໍ່ມາແລ້ວກໍບໍ່ໄດ້ກັບບໍ່? ບໍ່ແລ້ວ ເບິ່ງວ່າຍັງນາສອງໄຮ່ກູເບິດແລ້ວບໍ່ ເຂົ້າປັ່ນແລ້ວແລ້ວບໍ່ ປະໃຫ້ເພິ່ນເຮັດຜູ້ດຽວ ເພາະວ່ານາກໍມັນບໍ່ຫຼາຍ. ເພິ່ນກໍເຮັດຢູ່ດອກ. ເພິ່ນໄດ້ຕິດຕໍ່ມາ. ໂດຍ ໂດຍ ເປັນຫ່ວງຊັ້ນຊະເນາະ. ຄັນວ່າຊິ ໂທກໍໂທຄືບໍ່ຮັບ ຊັອດເອົາ. ເອົາໂທສະໝອຍຢູ່ເບິ່ງຄ່ຳພຸ້ນແຫຼະ. ໂດຍ ເບິ່ງໜ້າວຽກກ່ອນ ບໍ່ມີຜູ້ຊ່ວຍ ຊິຊ່ວຍເພິ່ນເອົາດິນເຂົ້ານີ້ໃຫ້ມັນແລ້ວ ໃຄແດ່. ເຮົາກໍ່ແລ້ວ ແລ້ວເຮົາ ມັນບໍ່ໄດ້ເຊ ມັນບໍ່ຍາກດອກ ຄະແນນວ່າມີລໍ້ເນາະ. ແມ່ນ ເລື່ອງດິນເຂົ້ານີ້ກະ ມັນກໍບໍ່ຫຼາຍປານໃດພີ່ນ້ອງເອີຍ ຖາມວ່ານັ້ນກໍບໍ່ຫຼາຍປານໃດ. ໃຊ້ລົດໄຖປະມານສາມ ໂດຍ ໜັກ ສາມ ຄະແນນວ່າມີລໍ້ສຸກ ເພາະດິນມັນກໍມີແລ້ວເດ້ນີ້ພີ່ນ້ອງເນາະ. ເພາະວ່າຫຼາຍຄູ່ຫຼາຍຄົນ ທີມງານມາກໍຊ່ອຍກັນຄົນລະສີ່ຫ້າລໍ້ ກໍແປັບດຽວພີ່ນ້ອງເນາະ. ເພິ່ນສອງສາມນີ້ບໍ່ໄດ້ແລ້ວ ສອງຄົນມີແຕ່ ແມ່ນ ພໍ່ຜູ້ດຽວຢູ່ ຄັນວ່າຊິເມືອມື້ແລງກໍເມືອພ້ອມເຮົາກໍໄດ້ ຄັນວ່ານັ້ນກໍ ຄັນວ່າບໍ່ຢາກຈ້າງລົດກໍ ເຮົາກໍຊິແລງໆ ບາງເທື່ອກໍເບິ່ງຄືກັນ ຕາມຕົວຈິງວ່າຊິເມືອຄ່ຳເມືອຫຍັງກໍບໍ່ຮູ້ພີ່ນ້ອງເນາະ. ແມ່ນ ຍັງເວົ້າບໍ່ໄດ້ ເມືອເຮົາກໍ ບາງເທື່ອກໍເມືອໄວ ບາງເທື່ອເມືອຄ່ຳ. ຄັນວ່າມີຜູ້ເມືອນຳກໍມື້ເຊົ້າເຮົາຕື່ນມາເຮົາໄດ້ມາໂລດເດ້ ມັນມີລົດສາຍແຕ່ເຊົ້າ. ໂດຍ ໂດຍ ມາເຮັດວຽກ. ເຮົາກໍຈຸດໜັກກໍບໍ່ຢາກເຄີກຫັ້ນແຫຼະ. ໂດຍ ມັນຢ່າງໜຶ່ງກໍເພື່ອເອົາດິນເອົາຫຍັງກໍບໍ່ຕິແຫຼະ ໄວ້ກໍສ່ຳແຮງເຮົານີ້ແຫຼະ. ສົມມຸດວ່າເຮົາຄົນມາເພີ່ມກໍເຮົາ ຍັງວ່າເຂົາຊ່ອຍ ອັນນີ້ກັນຢູ່ກິນອີກ ເງິນຄຳອີກ ມັນນີ້ມັນຈະຍາກຫຼາຍແນວ. ເຮົາກໍເບິ່ງຕົວຈິງກ່ອນ ຄັນວ່າເຮັດພໍເຮັດໄດ້ກໍເຮັດໄປກ່ອນ. ໂດຍ. ມັນກໍບໍ່ໄດ້ຍາກປານໃດ ເຮົາເຮັດນອນກັບກໍເມື່ອຍ ກໍຄືບໍ່ເມື່ອຍ. ເຊົ້າມາເຮົາກໍໄດ້ເຮັດ ເຮົາກໍພັກໄປນຳ ອັນນີ້ກໍເບິດຊຸດໜຶ່ງ. ກ່ອຍປູນກ່ອຍຫຍັງຊ່ອຍ ມັນແຂງໂຕອີກ ເຮົາກໍກໍ່ໄດ້ອີກຫັ້ນນະ. ຖ້າວ່າມັນບໍ່ແຂງໂຕ ເຮົາກໍ່ໄປໜຶ່ງມາມັນຢາກຢຸດ. ໂດຍ. ສອງມາມັນກໍບໍ່ຮັບປະກັນໃຫ້ເຮົາ. ຢ້ານມັນຊິເປັນໃດເນາະ ມັນບໍ່ມີເສົາ. ມັນຄືຍັດໃສ່ເສົາ. ກັບອີກຢ່າງກໍ ຖ້າໄດ້ເອົາດິນເຂົ້າ ໄດ້ຕັ້ງວົງກົບກໍຍັງໄຄເນາະ. ແມ່ນ. ເຮົາກໍ ເຮົາໄດ້ກໍ່ອ້ອມໄປອ້ອມມາເດ້. ແມ່ນ ຊິແຍະຊິແຈເລີຍເນາະ. ມັນກໍເວົ້າງ່າຍກໍແຈນີ້ແຫ້ງ ກໍ່ແຈນັ້ນ ແຈນີ້ແຫ້ງ ກໍ່ແຈນັ້ນຊີ້ນະ. ຄັນເອົາດິນເຂົ້າໃຫ້ເທພື້ນ ເຮົາໄດ້ຂັ້ນເກາະຂັ້ນກາງອີກ ມັນກະງ່າຍໄປໜ້ອຍໜຶ່ງ. ມັນມີຕົວຄຶ່ງຊ່ອຍກັນ. ໂດຍ FC ເພິ່ນກໍວ່າຢູ່ໂຕະຂັ້ນກາງນີ້ ຜູ້ບອກມາເທພື້ນແລ້ວ ເພື່ອຈັ່ງຊິໄດ້ຂັ້ນບໍ່? ພຸ້ນແຫຼະ. ຄືວ່າອັນ ຄັນເຮົາເອົາດິນເຂົ້າແລ້ວນີ້ ເທພື້ນກ່ອນບໍ່ ຄືວ່າຕັ້ງວົງກົບກ່ອນ? ດິນເຂົ້າແລ້ວຕັ້ງວົງກົບ ແລ້ວກໍກໍ່ອັດວົງກົບເລີຍ. ເທື່ອປັບໄດ້ເຮົາກໍເທອັນນັ້ນນະ ເທໄປເຮັດຄານນ້ອຍໄວ້ ແລ້ວກໍກໍ່ຂຶ້ນກ່ອນກໍໄດ້ ເທກຳລັງກໍໄດ້. ວ່າເຮົາເທ ເທສີຄ້ອຍເດ້ ບໍ່ໄດ້ຄືເທພື້ນທຳມະດາໃຫ້ນ້ຳມັນໄຫຼອອກພຸ້ນເດ້. ອໍ ເພິ່ນມີສູດເພິ່ນດອກເນາະ. ບາງຄົນເພິ່ນກໍແນະນຳມາ ເພິ່ນວ່າ ເພິ່ນເຫັນພໍ່ເພິ່ນເຮັດວ່ານະ ເພິ່ນເມັ້ນມາວ່າ ເພິ່ນເອົາດິນເຂົ້າເຕັມແລ້ວ ແລ້ວເພິ່ນຊິເທພື້ນກ່ອນ ເພິ່ນວ່າ ແລ້ວຈັ່ງຕັ້ງວົງກົບ ເພິ່ນວ່າ ຕັ້ງບານປະຕູຫັ້ນນະ. ກໍແລ້ວແຕ່ສູດໃຜສູດມັນພີ່ນ້ອງເນາະ ບໍ່ທາງກໍແລ້ວແຕ່ລາວວ່າລາວເຮັດແນວໃດ. ໄດ້ ເພາະວ່າບານປະຕູມັນກະສູງເລີຍຢູ່ແລ້ວ. ເພາະວ່າມັນກະສູງຢູ່ປະມານ ໂດຍ 6-7 ເຊັນ. ຖ້າເຮົາເທອົມກະມັນບໍ່ມີກະໂຫຼ ເຮົາຈົ່ງໄວ້ໄລຍະ 2 ເຊັນບໍ ຫຼືເຊັນໜຶ່ງ ກະໂອເຄແລ້ວ. ໂດຍ. ມັນເຮົາເຮັດຄ່ອຍໄປພຸ້ນ ຄືວ່າເຜື່ອໄວ້ ບາງເທື່ອເພິ່ນຢາກຕິດກະຫຼອກກະໂຫຼເດ້. ເຜື່ອຕິດກະໂຫຼນຳກໍດີ. ເພາະວ່າເຄີຍມີໄດ໋ ຕອນເຮົາໄປເຮັດເຮືອນໃຫ້ອັນແຖວດົງໝາກແງວ ກະຊ່າງເພິ່ນນັ້ນ ອັນນັ້ນນະ ບໍ່ຢາກລະອຽດປານໃດວ່າຊັ້ນຊະພີ່ນ້ອງເນາະ. ກໍບອກເຜື່ອແລ້ວວ່າ ບາງເທື່ອເຜື່ອຕິດກະຫຼອກກະໂຫຼນຳວ່າ ໄດ້ຢູ່ແລ້ວ. ແມ່ນ ໄດ້ໄວ້ຢູ່ແລ້ວ. ເພິ່ນຕິດແບບພໍດີ ພໍດີແຕ່ອັດໄດ້ ເທພື້ນແຫຼະ ພໍດີແບບພໍດີອັດໄດ້ຫັ້ນນະ. ບາດແລ້ວບັດນີ້ເຮົາມີງົບຕິດກະໂຫຼເຂົ້າມາໂພດ ໄດ້ແກ້ງານຄືເກົ່າບາດນີ້. ບໍ່ໄດ້ ໄດ້ແກ້ພີ່ນ້ອງເນາະ. ຕ້ອງເຮັດຫຍັງແຫຼະ ມັນເຄີຍຜ່ານ ໃຜມາເຮັດກໍຢາກໃຫ້ສະບາຍໂລດນະ. ແມ່ນ. ເຂົາຈັ່ງວ່າຊ່າງສົມບູນ. ຄັນຖ້າວ່າເຮົາມາແລ້ວແກ້ງານໝູ່ຕະຫຼອດ ກໍຖືວ່າມັນຍາກ. ແມ່ນ. ຄືເຮົາໄປ ສົມມຸດເຮົາບໍ່ເຮັດນີ້ ໝູ່ມາເຮັດກໍໃຫ້ສະບາຍໂລດ ແບບນັ້ນ. ແບບນັ້ນ. ໂດຍ. ບໍ່ໄດ້ຄືບໍ່ໄດ້ໂລດນະ ບໍ່ໄດ້ຄືບໍ່ໄດ້. ໂອເຄ ໂອເຄ ຍັງບໍ່ໄດ້ພາກັນກິນເຂົ້າເຊົ້າບໍ່? ກິນກະພາກັນເຮັດແຈ່ວ ໝໍ້ນີ້ຍັງບໍ່ໄດ້ກິນ ມີແຕ່ແຕ່ງກະໂຕະເຂົ້າລູກ ລ້າງມືຄັນຢາກ. ເດ້ ກິນແລ້ວລະພາກັນກິນໂລດ. ປີ້ງປາ ປາດຸກກັບປາອີ່ຫຍັງ ເຂົາເອີ້ນປາຄອງປາເຄບໍ່? ທີ່ແລ້ວ ບໍ່ ຄັນມັນໃກ້ມີດິນນີ້ ຢູ່ເຂົ້າມາ ມັນກໍຈະຕ່ຳແດ່ເນາະ. ຄັນມັນສູງແດ່ ລະດັບມັນສະເໝີກັນນີ້ ມັນກໍອາດຈະບໍ່ໜັກ. ໂດຍ. ເຮົາຕີຄັນຝັງມາແຕ່ລຸ່ມ ເພາະວ່າເຮົາເຮັດຕ່ຳຫຼາຍ ບັດຢ່າມັນນັ້ນ. ໂດຍ ແມ່ນ. ນ້ຳຈືມນ້ຳຫຍັງ ອັນນີ້ກໍຖືວ່າປົກກະຕິແລ້ວ. ແມ່ນຢູ່ ມາດຕະຖານເລີຍນະ. ໄດ້ຢູ່. ແຫຼະພີ່ນ້ອງເອີຍ ແຕ່ວ່າມັນຍາກທີ່ວ່າມັນບໍ່ມີລໍ້ຕອນນີ້ເນາະ. ມັນຍັງຄາທີ່ວ່າໂຕມັນບໍ່ມີລໍ້ນີ້ແຫຼະພີ່ນ້ອງເອີຍ. ມັນມີລໍ້ກໍສະບາຍ ຄາວດຽວ ເຜີໆ ບໍ່ຮອດ 2-3 ຊົ່ວໂມງກໍແລ້ວສ່ຳນີ້. ຄັນມີລໍ້. ແມ່ນ ຄັນມີລໍ້ ຄັນນ້ອງມາໄຊເຄີຍຊຸກເຂົ້າຢູ່ ເຄີຍເອົາດິນເຂົ້າຖົມເຮືອນໂຕເອງ ຊ່ວງເຮັດກໍ ໂອ້ຍ ມື້ລະລົດສອງລົດຜູ້ດຽວກະ. ນີ້ກໍຂອງຂ້ອຍ ເຮືອນຂ້ອຍກໍຈ້າງເຂົາເຮັດກໍສູງເຕີບ 70-80 ພຸ້ນລະ. ບໍ່ເກີນ ຈະວ່າໄດ້ມື້ລະຫ້ອງພຸ້ນແຫຼະ ຄັນເຮົາບໍ່ໄດ້ສູກຜັກຫັ້ນນະ. ໂດຍ ເຮັດເບິດມື້ ວ່າງ່າຍກະເນາະ. ຫຼາຍແຫຼະ ເອົາດິນໄກແຫຼະ ມັນກະບໍ່ຢາກແລ້ວ. ແມ່ນໆ ໃກ້ມັນແລ້ວໄວຢູ່. ແລ້ວກໍຕົກເຂົ້າມາກິນເລີຍ. ໄປພາກັນກິນເຂົ້າຊະ. ເຂົ້າບໍ່? ຍັງ ເອົາແກງໝູ. ສາຍຟ້າບໍ່ກິນບໍ່ນະ? ກິນບໍ່ສາຍຟ້າ? ອ່ະ ເນາະ ສະບາຍດີເດີສາຍຟ້າ. ເຮີ້ຍ ຍັງຄືນັ່ງຄັກແທ້ນີ້. ສະບາຍດີປ້າລຸງແດ່. ປ້າ ສົ່ງໂຕຄືຄັກແທ້ເຮີ້ຍ. ເບິ່ງ ເບິ່ງ ເບິ່ງ. ປ້າໂທ້ ເບິ່ງ ເອົາອອກດີໆ. ສົ່ງແຕ່ງບໍ່ນີ້? ເອົາອອກ ມືເຮົາອອກ ໃຫ້ FC ເບິ່ງດູນີ້. ປ້າ ຂາດເປົ້າຄັກອີ່ຫຼີ ສົ່ງກໍໄດ້. ມີໂຕດຽວບໍ່ ສົ່ງຂາຍາວນີ້? ເຮີ້ຍ ຄືນເລີຍເດ້ ນອນນຳຊ່າງ. ມື້ແລງມັນຊິນອນນຳໃຜເດ້ມື້ແລງ? ພໍຊ່າງມັນຊິເມືອປະເລີຍ. ບໍ່ໃຫ້ເມືອ ບໍ່ໃຫ້ເມືອ ເຈົ້ານອນ ໄປນອນນຳກັນເທົ່ານັ້ນ ຂີ່ຫຼັງກັນເມືອບໍ່? ເມືອບໍ່? ເມືອນຳບໍ່ຊ່າງບໍ່? ມັນໄກ. ບັດເມືອ ບັດຊຸມອ້າຍຖາມວ່າຊິເມືອນຳຊຸມອ້າຍບໍ່ ວານນີ້ຄືວ່າຈັກເມືອຊະ. ຊຸມອ້າຍແຮ່ງໄກກວ່າບໍ່ຊ່າງອີກ. ບໍ່ຊ່າງໄກກວ່າ. ເອີ ຖ້າຖາມວ່າເມືອບໍ່ ຫາເບົາລີເຂົາເດີ ເມືອ. ຕອບແບບບໍ່ຄິດເລີຍວານນີ້. ເວົ້າໄປຊື່ໆເນາະ. ເອີ ນອນເຝົ້າເຄື່ອງເຮົາຢູ່ນີ້ແຫຼະ ເຄື່ອງເຮົານີ້ແຫຼະ. ເອີ ຄັນ ເຮັດປະຈຳ ຈອມເບິ່ງແລ້ວເຂົ້າໂທ ບາຍແລ້ວບາດນີ້ ປ່ອຍງົວປ່ອຍຄວາຍນີ້ກໍໂຍ ດັນມີໝູ່ແລ້ວເຮັດວຽກ. ໂຕກິນແລ້ວເຂົ້າໂຕນະ? ກິນ. ກິນກັບຫຍັງຊະນີ້? ຮະ? ກິນແຕ່ເຊົ້າ. ກິນເຂົ້າບໍ່? ກິນເຂົ້າກະແຕງກິນເລີຍ. ໃຊ່ກິນນີ້ຄືຊວນອ້າຍຕົ້ມໝີ່ ຢາກກິນຕົ້ມໝີ່ບໍ່? ຕົ້ມໝີ່ບໍ່? ອ້າວ ຊວນອ້າຍເຮັດຫຍັງຊະກິນນີ້? ບໍ່ຢາກບໍ່ຊວນອ້າຍຕົ້ມໝີ່ບໍ່ວະ? ຕົ້ມແລ້ວແຕ່ເຊົ້າ ໝົດຊຸດໜຶ່ງ ຕື່ນມາກໍລວກໝີ່ແລ້ວເພິ່ນນຳກ່ອນໄດ້ໜຶ້ງເຂົ້າ. ຊ່າງກິນເຂົ້າໂຍ ຂ້ອຍວ່າ ກິນແຕ່ເຂົ້າເຢັນ. ຍາມແຕ່ເຊົ້າເລີຍຕິ? ວ່າແຕ່ແກະຂີ້ຕາມານະ ຍ່ອງກັນໂລດນະ. ເອີ ສົ້ງແຂນຍາວເຈົ້າມີຈັກໂຕ ສົ້ງຂາຍາວນີ້? ດຽວ. ມີໂຕດຽວ. ເອີ ເສື້ອແຂນຍາວເດ້ ມີຢູ່ບໍ່? ມີ. ມີຈັກໂຕເສື້ອແຂນຍາວ? ມີ ບໍ່ທັນນັບ ແຕ່ຫຼາຍໂຕຢູ່ບໍ່? ເອີ ແຕ່ວ່າສົ້ງນີ້ມີໂຕດຽວ. ຫຼາຍຢູ່ ສົ້ງແຂນຍາວ ມັນຂາດ. ແຕ່ວ່າສ່ວນຫຼາຍກໍຂາດເບິດ. ເອີ ດຽວອ້າຍຊິຫາອັນສົ່ງນ້ອງອ້າຍມາໃຫ້ ຍັງມີ ເພາະວ່ານ້ອງພັດໄຊກໍມີນ້ອງຊາຍເປັນຜູ້ຊາຍກັບສົ່ງອ້າຍນຳຫັ້ນແຫຼະ ແຕ່ກີ້ແຕ່ຍັງນ້ອຍພຸ້ນ. ໃສ່ຢູ່ບໍ່? ສົ່ງເກົ່າກໍໃສ່ບໍ່? ຂໍແຕ່ມັນຍັງດີເນາະ ຂໍແຕ່ບໍ່ສົ່ງຂາດມາໃຫ້ເນາະ. ສົ່ງຂາດກໍໃສ່ບໍ່? ຮະ? ຂາດອັນນີ້ກໍໃສ່ບໍ່? ດຽວອ້າຍຊິຊອກມາໃຫ້ ສົ້ງຂາຍາວມີຫຼາຍຢູ່ຂອງຊຸມອ້າຍ ກະ ຈະບໍ່ກິນບໍ່ ປະສັງ? ປະສັງ ຈະບໍ່ກິນບໍ່ເຂົ້າ? ຮະ? ຈະມາຫາເຮັດຕົ້ນຄໍບໍ່? ໄປຫາເຮັດຫຍັງເກາະ? ໄປຫາເຮັດຕົ້ນຄໍ. ຕົ້ນຄໍ? ໂດຍ. ໄປຫາຫຼິ້ນຕົ້ນຄໍ. ເອີ ໂອ້ຍ ເອົາຈັ່ງໄປ. ໂດຍ. ເອີ ແລ້ວພາກິນເຂົ້າກິນນ້ຳຊະກ່ອນ. ໄປຜູ້ໄປ ໄປເບິ່ງຫ້ອງນ້ຳຈະໄປ ໄດ້ສ່ຳໃດແລ້ວ ພາ FC ໄປເບິ່ງດູ. ເກີບຖິ້ມອີກແລ້ວບໍ່ ເກີບນະ? ໃສ່ແດ່ໄວ້ເກີບໄວ້ ອັນຕະລາຍເດ້ ມັນເຮັດບ່ອນເຮັດເຮືອນໃໝ່ ສ້າງເຮືອນໃໝ່ເດ້ ເຈົ້າຕ້ອງໃສ່ເກີບຕະຫຼອດ. ໂອ້ ໄປເອົາໄວ້ ຢ່າປົດແມ່ ຄັນບໍ່ຈຳເປັນນະ ບໍ່ຕ້ອງປົດ. ຮະ? ໄປ ໄປ ໄປ. ເອີ ເດ້ ພີ່ນ້ອງເນາະ ເພິ່ນກໍ່ໄດ້ສ່ຳນີ້ຂຶ້ນມາ. ແຕ່ມື້ນີ້ນີ້ຫາກໍໄດ້ສອງກ້ອນບໍ່? ເອີ ມື້ວານນີ້ເພິ່ນກໍ່ສີ່ກ້ອນເນາະ ກໍ່ຂຶ້ນໄດ້ສີ່ກ້ອນ ມື້ນີ້ຫາກໍໄດ້ສອງກ້ອນ ພີ່ນ້ອງເອີຍ ເພາະວ່າກໍ່ຂຶ້ນເທື່ອລະໜ້ອຍ. ຄືວ່າເກັ່ງຢູ່ໄດ໋ ພໍ່ຊ່າງເພິ່ນກໍ່ນີ້ຊື່ຕິດເລີຍ. ຄັນແທ້ວ່າຄົນບໍ່ເກັ່ງອີ່ຫຼີ ຄັນຄົນບໍ່ຊຳນານນີ້ ກໍ່ນີ້ບໍ່ມີເສົານີ້ ບິດໆບ້ຽວໆໄປ. ເຄີຍເຫັນຢູ່ພີ່ນ້ອງເນາະ ບາງຄົນກໍ່ນີ້ກໍບ້ຽວນຳ. ແມ່ນໆ ຖືວ່າສີມືເພິ່ນນີ້ກໍຖືວ່າໄດ້ຢູ່ພີ່ນ້ອງ. ບໍ່ໄດ້ສາກໄດ້ມຸມມັນຍາກເດ້. ມັນທ່ຽງກໍສະບາຍເນາະ. ມີຫຍັງສ່ຳກັນເບິດ? ຮະ? ມີຫຍັງສ່ຳກັນເບິດ? ມັນບໍ່ໂຄດເດ້. ເວົ້າໃໝ່ດູ. ມັນບໍ່ໂຄດເດ້. ມັນບໍ່ໂຄດ. ໂດຍ. ເອີ ໝາຍເຖິງລາວກໍ່ນີ້ບໍ່? ໂດຍ. ງາມບໍ່? ເອີ ສຸດຍອດ. ຄັນເຕັມ 10 ໃຫ້ເທົ່າໃດ ປິ່ນມາ? ເຕັມ 10 ໃຫ້ເທົ່າໃດ? 20. ໃຫ້ 20 ເລີຍ ສີມືນີ້ເນາະ. ເອີ ໂທ້ ເບິ່ງນ້ອງສາຍຟ້າຍ້ອງເຈົ້ານີ້ບໍ່ຊ່າງ. ເຂົາວ່າເຈົ້າກໍ່ງາມແລ້ວ. ສາຍຟ້ານີ້ແຫຼະ. ເວົ້າເປັນຕິ? ເອີ ເວົ້າເປັນ. ເພິ່ນຍ້ອງເຮົາຊື່ຈັກເນາະ. ນອນກັບ ໃຫ້ມານອນທາງໜ້າກໍມານອນ. ກິນ 10 ກໍບໍ່ໄດ້ອີກ ນອນເຜຍ ໂອ້ ເດິກມາຂ້ອຍໜາວ. ຢ້ານຕົດໃສ່ຕິ? ເອີ ເອົາ ໄປໆ ກິນເຂົ້າ. ໄປໆ ໄປ ໆ ກິນເຂົ້າກ່ອນ. ໄປໃສ່ຜ້າກິນເຂົ້າໄວ້. ກິນເຂົ້າກ່ອນ. ເອົາໄດ້ ເອົາໄດ້. ເອີ ເຮົາຫາກິນມາເຮົາ. ນີ້ແຫຼະພີ່ນ້ອງເນາະ ຖືວ່າ ຫ້ອງນ້ຳກໍເພິ່ນຢຸດກໍ່ກ່ອນ ເພິ່ນວ່າ ຖ້າມັນແຫ້ງກໍ່ຂຶ້ນເທື່ອລະໜ້ອຍວ່າຊັ້ນຊະ. ເພາະວ່າມັນກໍ່ສາມແຈວ່າຊັ້ນຊະເນາະ. ເພາະວ່າທາງນີ້ຍັງບໍ່ໄດ້ກໍ່ ຍັງບໍ່ທັນໄດ້ຕັ້ງວົງກົບ ພີ່ນ້ອງເອີຍ ແລ້ວມັນຊິຍາກ ຄືເພິ່ນເວົ້າ ໄລຍະມັນບົດແຮງຫັ້ນແຫຼະ ພີ່ນ້ອງເອີຍ. ນີ້ດິນກໍ ໂອ້ຍ ໜ້ອຍດຽວ ພີ່ນ້ອງເນາະ ມັນແຄັບດຽວດອກ ໜ້ອຍດຽວໜຶ່ງ ອັນນີ້ມັນກໍບໍ່ຫຼາຍປານໃດ ສ່ຳຫ້ອງນອນໜຶ່ງວ່າຊັ້ນຊະ. ສ່ຳຫ້ອງເຮືອນຫັ້ນນະ ນ້ອຍກວ່າອີກ ໃຫຍ່ກວ່າບໍ່ ຕົວນີ້ໃຫຍ່ກວ່າ ແຕ່ວ່າມັນກໍມີດິນຕົວເກົ່າແດ່ແລ້ວ ອີກເຄິ່ງໜຶ່ງເນາະ. ນີ້ ກໍເພິ່ນເທື່ອນ້ອຍແລ້ວເນາະ ມັນບໍ່ມີລໍ້ ພີ່ນ້ອງເອີຍເນາະ. ໂທ ບໍ່ກິນເຂົ້ານຳໝູ່ບໍ່ນະ? ບໍ່ ເຂົາຍັງບໍ່ຢາກ ຍັງບໍ່ຢາກ. ໂດຍ. ມາ ມາ ໄທໆ ມາ. ໂດຍ ໂດຍ ເອົາເລີຍ. ເອົ້າ ໃສໂຕໜຶ່ງຄືບໍ່ມາກິນ? ເອົາລົງມາກິນໂລດເລີຍ. ກິນແຕ່ປາດຸກບໍ່? ປາດຸກກິນແລ້ວ. ເອົາ ຊະພີ່ນ້ອງເນາະ ໃຫ້ເພິ່ນກິນເຂົ້າກິນນ້ຳພັກຜ່ອນກ່ອນ ພີ່ນ້ອງເອີຍ. ເອົາ ມີແຕ່ວ່າຄລິບນີ້ກໍຄືຊິປະມານນີ້ເລີຍເດີ ພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ນ້ອງພາໄຊກໍມາອັບເດດພີ່ນ້ອງເບິ່ງແຕ່ເຊົ້າມື້ນີ້ກໍເນາະ. ມີແຕ່ວ່າຟັງເບິ່ງ ເບິ່ງໄປພີ່ນ້ອງເນາະ ຊິເປັນແນວໃດກໍໄດ້ເນາະ. ມີແຕ່ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ຂອບຄຸນ ຂອບຄຸນພີ່ນ້ອງ FC ທຸກຄົນທີ່ເຂົ້າມາຮັບຊົມເນາະ. ຈັ່ງໃດກໍຝາກກົດໄລກົດແຊເປັນກຳລັງໃຈນ້ອງພາໄຊເດີ ພີ່ນ້ອງເດີ. ສຸດທ້າຍນີ້ກໍກ່າວຄຳວ່າ ສະບາຍດີ ສະບາຍດີ.